ຫຼາຍໂພດເວີຍ. ອັນຍອງຮາເຊໂຍ ພີ່ນ້ອງ. ກາບສະບາຍດີ ທັກທາຍສະບາຍດີ. ມາ ມາ ມາ. ສະບາຍດີທຸກຄົນ. ອ້າວ ສະບາຍດີ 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 ໝົດສູ່ຜູ້ທຸກຄົນ. ມື້ນີ້ກໍໄດ້ມາພໍ້ກັນຄືເກົ່າ ມື້ນີ້ກັບໝູ່ຄູ່ ແລະ ອ້າຍໆ ນ້ອງໆ ທີ່ມາເຮັດງານເນາະ ໃນເກົາຫຼີໃຕ້ ແຮງງານລາວເນາະ ແຮງງານລາວ ແຮງງານ E8 ເນາະ ຕາມລະດູການ. ມື້ນີ້ກໍຊິມາຖາມແຮງງານ ມາທຳງານໃນເກົາຫຼີໃຕ້ເນາະ ແຕ່ລະຄົນມາແຕ່ບ້ານໃດ ເມືອງໃດ ແຂວງໃດເນາະ. ເຮົາກໍເລີ່ມເລີຍແຕ່ຄັ້ງແລກ. ເອົ້າ ຂ້ອຍນີ້ ບໍ່ ເຈົ້ານີ້ຕ້ອງບອກກ່ອນວ່າສອນເຈົ້າຢູ່ ເຈົ້າບອກກ່ອນເລີຍ ເຈົ້າຢູ່ເມືອງໃດ? ກໍຄືຂ້ອຍເອງນີ້ຢູ່ບ້ານໂນນສະຫວ່າງເດີທຸກຄົນ. ໂນນສະຫວ່າງຢູ່ເມືອງໃດດຽວນີ້? ເມືອງຊົນນະບູລີເດີ ແຂວງສະຫວັນນະເຂດ ພີ່ນ້ອງເອີຍ. ພີ່ນ້ອງເມືອງຊົນເນາະ. ແມ່ນ ຂ້ອຍເອງ. ເອົ້າ ເຈົ້າເດ້ ຢູ່ບ້ານໃດເນາະ? ເຈົ້າຊື່ຫຍັງເນາະ? ຊື່ຫຍັງ? ຊື່ກີ້ ບ້ານໂຄກສະອາດ ໂຄກສະອາດເນາະ ເມືອງສອງຄອນ ແຂວງສະຫວັນນະເຂດເນາະ ພີ່ນ້ອງ. ໂອ້ ທຸກຄົນເນາະ. ອ້າຍ ກັນຄືຂ້ອຍນີ້ກະບ່າວໄຊເນາະ. ບ່າວໄຊພາເລາະ ຫຼືວ່າທາງຢູທູບຂ້ອຍກໍມີພີ່ນ້ອງ. ຂ້ອຍກໍຢູ່ເມືອງສອງຄອນຄືກັນ. ສອງຄອນເນາະ. ບ້ານຫີນກອງ ບ້ານຫີນກອງ. ແມ່ນ ເມືອງສອງຄອນ ແຂວງສະຫວັນນະເຂດຄືກັນ. ສະຫວັນນະເຂດເນາະ. ຂ້ອຍກໍຢາກຖາມຜູ້ນີ້ນະນີ້ ນີ້ນ້ອງຊາຍຫຼ້ານີ້ ຜູ້ໜ້າຕາດີໆນີ້ ເພາະວ່າຂ້ອຍຢາກຖາມເຈົ້ານີ້ ເຈົ້າຢູ່ເມືອງໃດ? ຢູ່ເມືອງສອງຄອນ. ສອງຄອນອີກແຫຼະ. ສອງຄອນ. ບ້ານໃດເອົ້າ? ບ້ານໂນນຜາຍ. ເຮົາມີບຸນມີວາສະໜາເດ້ນີ້. ສະຫວັນນະເຂດ. ໄດ້ມາຢູ່ນຳກັນ. ຂ້ອຍຢາກຖາມເຈົ້າວ່າ ຢູ່ເມືອງດຽວກັນ. ເຈົ້ານະມີເມຍຍັງ? ຄົນໜ້າຕາດີໆນະ. ເມືອງດຽວ ແຂວງດຽວກັນເນາະ. ຍັງບໍ່ມີເມຍ. ຍັງບໍ່ມີເມຍເດີພີ່ນ້ອງ. ກວາງທອງເນາະ. ຊື່ກວາງທອງແມ່ນບໍ່? ແມ່ນ. ໂອເຄ ຊັ້ນ. ບາງທີນີ້ເຮົານີ້ ແຂວງສະຫວັນນະເຂດນີ້ ເຮົາຖືວ່າມີບຸນມີວາສະໜາ ເພາະວ່າຊິໄດ້ມາຢູ່ນຳກັນ. ບາງຄົນນີ້ເຂົາຊິໄດ້ຢູ່ກັບໄຊຍະ ຫຼືວ່າແຂວງອື່ນໄປຈັ່ງຊັ້ນ. ແຂວງວຽງຈັນຈັ່ງຊີ້ເນາະ. ແມ່ນ ອັນນີ້ເຮົາມີບຸນມີວາສະໜາ. ນີ້ຄືວ່າແຂວງດຽວກັນເດ້ນີ້. ໄດ້ມາຢູ່ນຳກັນເດ້ນີ້. ສີ່ໜຸ່ມສີ່ມຸມ. ແມ່ນ ແຖມບ້ານໃກ້ໆກັນອີກນະ ຮູ້ຈັກກັນແນ່ນະ. ຖືວ່າໂອເຄເນາະ. ຖືວ່າໂອເຄເດ້. ໂອ້ຍ ດວງຄັບ ເອົາແລ້ວ ໄດ້ມາເຈີກັນ. ມື້ນີ້ກໍ ໂອ້ຍ ຄືວ່າມື້ນີ້ກໍໄດ້ມາພໍ້ກັນ ມື້ນີ້ກໍໄດ້ຈັດງານເລັກໆນ້ອຍໆແຫຼະ. ຈິບໆນ້ອຍໆໜຶ່ງນະ ພໍໄດ້ຄາຍຄຽດ ໂດນເຈົ້ານາຍບົ່ນແດ່ມື້ນີ້ກໍໄດ້. ແລ້ວກໍມາ ກະຊິເຂົ້າປະເດັນວ່າຊິມາຖາມເລື່ອງເງິນດອກເງິນເດືອນນະ ເປັນຈັ່ງໃດເນາະ ເຮັດງານເກົາຫຼີ ເງິນເດືອນໄດ້ ເງິນເດືອນດີບໍ່? ຝາກພີ່ນ້ອງເຮົາເຫັນນຳເນາະທາງບ້ານນະ. ກະດີຢູ່ເດ້ພີ່ນ້ອງເອີຍ. ມາພີ້ມັນກະເງິນເດືອນນະ ຕົກຢູ່ເປັນ 30 ລ້ານພຸ້ນເດ້. ໂອ້ 20 ປາຍລ້ານ ຫາ 30 ລ້ານພຸ້ນເດ້ 30 ລ້ານກີບບ້ານເຮົາເນາະ. ຕໍ່ເດືອນນີ້ບໍ່? ຕໍ່ເດືອນນະ. ຢູ່ບ້ານເຮົານີ້ມັນພັດໄດ້ແຄ່ເດືອນລະ 2-3 ລ້ານ ມັນກະຖືວ່າ ບ້ານເຮົາຄືຊິຖືກແທ້. ບ້ານເຮົາມັນໄດ້ບໍ່ຫຼາຍຫັ້ນນະ. ບໍ່ຫຼາຍບໍ່? ແຕ່ວ່າມາບ້ານເພິ່ນນີ້ ເຖິງງານໜັກສ່ຳໃດມັນກະພໍສູ້ເອົາ. ໂອ້ ເພາະວ່າເງິນມັນສົມກັບເງິນເພິ່ນເນາະ. ໂອ້ ສົມເຫດສົມຄວນເນາະ. ບໍ່ນະ ເງິນເພິ່ນດີ. ຈຳເພາະພວກເຮົາຈັ່ງໄດ້ມາເກົາຫຼີເພິ່ນເນາະ. ເຮົາມານີ້ ເຮົາກັບເມືອນີ້ ເຮົາມີທຶນຕັ້ງຫຼັກໄດ້ແລ້ວ ເນາະ. ເມືອພຸ້ນກໍເມຍບໍ່ຈົ່ມເດ້ ໄດ້ເງິນຫຼາຍເດ້. ເມືອນີ້ກໍເມຍບໍ່ຈົ່ມດອກ ແຕ່ຖ້າເຮົາແວ່ຫຼິ້ນວຽງຈັກມື້ສອງມື້ ມັນກໍຊິເບິດນຳນານ. ຄິດໜັກເດ້ຊິ ຄິດໜັກແນ່ຢູ່ພີ່ນ້ອງ. ເປັນຫຍັງຄືຢາກແວ່ເອົາບັດນີ້ ເຈົ້າມາແຄ່ 8 ເດືອນໜຶ່ງ. ຄືວ່າຢາກແວ່ວຽງເລີຍ. ມັນຂ້ອຍບໍ່ ຂ້ອຍນະບໍ່ແວ່ດອກ ໄປແລ້ວຢ້ານຄົນອື່ນນະແວ່. ວ້າຍ ມາຜູ້ດຽວກໍໄດ້ຕິ ເຮືອຈັກມານຳໝູ່ບໍ່? ກະດົນໆເທື່ອໜຶ່ງເດ້ ກະແວ່. ໂອ້ ຈະໄປທ່ຽວເບິ່ງສວນຫຼວງເນາະ ທາດຫຼວງວຽງຈັນ. ທາດຫຼວງເນາະ. ອໍ ຄວາມໝາຍໄປທ່ຽວທາດຫຼວງຫັ້ນນະ. ໂອເຄແລ້ວ ປະຕູໄຊວຽງຈັນນະ ບໍ່ໄດ້ວ່າຊິໄປທາງອື່ນນະ. ເຮັດງານມາເມື່ອຍໆເນາະ ກະ ເຮັດງານມາເມື່ອຍເນາະ. ຖືວ່າໂອເຄຕິມື້ນີ້ເນາະ ມີຄວາມສຸກບໍ່? ມ່ວນບໍ່ມື້ນີ້? ມ່ວນໆ. ບາງທີພີ່ນ້ອງມານຳກັນໃນກຸ່ມນີ້ ແຕ່ເພິ່ງຈະໄດ້ມາເຈີກັນໃນຮອບ 2 ເດືອນເນາະ ໃນຮອບ 2 ເດືອນ. ແມ່ນ ແມ່ນແລ້ວ ໃນຮອບ 2 ເດືອນແລ້ວໄດ້ເຈີກັນນີ້ 2 ເດືອນ ປະມານ 2 ເດືອນປາຍແຫຼະ ແຕ່ວ່າເຮົາກໍຕີໄປ 2 ເດືອນຊະ ມັນປາຍໆກໍລືມມັນຊະ ມັນເຖິງ ເອົາ ຝາກພໍ່ແມ່ພີ່ນ້ອງເດ້ ຜູ້ໃດຊິມາເດີ ຕຽມພ້ອມໃຫ້ດີເດ້ ຕຽມແຕ່ແຮງກັບໃຈໃຫ້ສູ້ເອົາ ອົດທົນເອົານະພີ່ນ້ອງ. ເມືອງຊອງຈູນີ້ ເຂົາເຈົ້າເອີ້ນເມືອງນະລົກ ເຂົາເຈົ້າວ່າ. ຄືວ່າຈັ່ງຊັ້ນ? ຄືວ່າຈັ່ງຊັ້ນ? ມັນຮ້ອນແຮງພີ່ນ້ອງ. ອໍ ແລ້ວໄປ ຢູ່ໃນເຮົານີ້ຮ້ອນແຮງ. ລາງຄົນບໍ່ເຂົ້າໃຈນະລົກນີ້ ຄືໃຫ້ເຂົາມາ ແມ່ນພີ່ນ້ອງ ເມືອງນະລົກເຂົາວ່າ ຫຼາຍຄົນເວົ້າວ່າເມືອງນະລົກ ມັນກໍນະລົກແທ້ຢູ່ເດ້ ມັນຍາມຮ້ອນໆ ເຮົາຕັດ ຄ້າຍໆວ່າຢູ່ເຮົາບັກສວນບັກແຕງ ແມ່ນ ມັນຮ້ອນ ອາກາດ ເຮົາອອກມານອກນີ້ ມັນກໍ ປົກກະຕິຫັ້ນແຫຼະ ແຕ່ວ່າເຮົາຢູ່ໃນເຮົານີ້ມັນ ເວົ້າບໍ່ຖືກລາຍນີ້ ຫ້ວຍ ສູນເກົາຫຼີເຂົາຊິມາຕາມເດ້ ເວົ້າແລ້ວນະລົກເຂົາບໍ່ໃຫ້ມາເດ້ ແມ່ນໆໆ ຕາຍ ເວົ້າຄວາມໝາຍກໍຕ້ອງເຂົ້າໃຈທັງຕົງນີ້ເລີຍ ອາກາດຮ້ອນ ອາກາດມັນຮ້ອນ ອົບເອົ້າ ຕ້ອງສູ້ເອົາເດີ ຜູ້ໃດຊິມານີ້ ພ້ອມໃຫ້ດີ ກໍຄືແນວນີ້ເນາະ ກໍມີຫຼາຍໆຄົນມາຖາມຂ້ອຍວ່າ ເປັນຈັ່ງໃດເງິນເດືອນ ໂອ້ ຢູ່ເກົາຫຼີນະ ເຂົາວ່າເງິນກໍໂອເຄຢູ່ ແມ່ນບໍ່? ເງິນນີ້ໂອເຄ ເງິນນະ ແຕ່ວ່າຊ່ວງນີ້ເຣດເງິນມັນຕ່ຳ ໂອ້ ເຣດເງິນຕ່ຳ ເນາະ ເງິນມັນກໍບໍ່ໄດ້ຕາມເປົ້າເຮົາປານໃດເນາະ ແຕ່ວ່າເງິນນີ້ໄດ້ຫຼາຍຢູ່ ໄດ້ ຫ້ວຍ ຄັນແມ່ນເປັນໄລ່ເປັນເງິນບາດນີ້ກໍເດືອນໜຶ່ງກໍ ຕົກຢູ່ປະມານເທົ່າໃດ? 40,000 ພຸ້ນໃດ໋ພີ່ນ້ອງເອີຍ. ໂອ້ 40,000 ເນາະ ໂອ້ ຖືວ່າໄດ້ຫຼາຍເດ້ 40,000 ຫຼາຍແຫຼະ 40,000 40,000 ນີ້ຖືວ່າຂັ້ນຕ່ຳແຫຼະ 40,000 ນະ ດຽວນີ້ເຣດເງິນມັນລົງແຮງ ກໍເລີຍໄດ້ແຕ່ປະມານ ປົກກະຕິມັນຊິ 40,000 ປາຍ. ຢາກໃຫ້ຄົນທາງບ້ານນະ ເຂົາເຈົ້າຢາກມາເກົາຫຼີແນວນີ້ ຢາກເຮັດຈັ່ງໃດ ຂັ້ນຕອນແລກນະ ຊິໄປລົງທະບຽນຢູ່ໃສ ໄປມາຈັ່ງໃດນະ? ຂັ້ນຕອນແລກນີ້ຕ້ອງໄປຫ້ອງການ ໂອ້ ຂ້ອຍກໍບອກ ຫ້ອງການແຮງງານຢູ່ເມືອງສອງຄອນເນາະພີ່ນ້ອງ. ອັນນີ້ສະເພາະແຂວງສະຫວັນນະເຂດເນາະ ແຂວງສະຫວັນນະເຂດ ເມືອງສອງຄອນນີ້ ຢູ່ເມືອງສອງຄອນເນາະພີ່ນ້ອງ. ເຂົ້າໄປໃນໂຕປາກຊ່ອງນັ້ນແຫຼະ ແຖວໆນັ້ນແຫຼະ. ເຂົ້າໄປແລ້ວກໍໃຫ້ລົງທະບຽນໄວ້ ດຽວເພິ່ນມາສຳພາດເອົາເດ ເພິ່ນຊິໂທຫາເອງ. ກໍບໍ່ຍາກປານໃດເນາະ. ບໍ່ຍາກ ບໍ່ຍາກ ຕຽມເອກະສານໄປບໍ່ຫຼາຍຢ່າງ ມີໃບຢັ້ງຢືນທີ່ຢູ່ ແລ້ວກໍກັອບປີ້ສຳມະໂນຄົວ ກັອບປີ້ພາສປອດ ແລ້ວກໍກັອບປີ້ໄອ້ໃບຕາດິນເນາະພີ່ນ້ອງ ແຂກທອງເດີ ທີ່ຂາດບໍ່ໄດ້ເນາະ. ເບິ່ງເອົາເດີພີ່ນ້ອງເດີ ແຮງງານລາວເຮົາທີ່ວ່າຊິມາທຳງານໃນເກົາຫຼີຄັ້ງແລກເນາະ ທີ່ຍັງບໍ່ເຄີຍມານະ ກໍເບິ່ງເອົາຄລິບນີ້ນຳນີ້. ທາງອ້າຍມີຫຍັງຊິເວົ້ານີ້ບໍ່? ເອົ້າ ເອົ້າ ກໍຄືວ່ານີ້ແຫຼະ ກໍມາພໍ້ໝູ່ຈັ່ງຊີ້ແຫຼະ ກໍດີໃຈ. ບໍ່ ຂ້ອຍມີອີກຢ່າງໜຶ່ງກໍຄື ໄປເສຍນາມາເສຍເມຍນີ້ນະ ຄວາມໝາຍຈັ່ງຊີ້ນັ້ນນະ. ອໍ ເປັນຈັ່ງໃດເນາະ? ກໍຕັ້ງຢາກຖາມທາງນັ້ນນະ ເປັນຈັ່ງໃດ? ໂອ້ຍ ກໍຄິດຢູ່ຫັ້ນແຫຼ້ວ ມາຈັ່ງຊີ້ບັດບໍ່ເຫັນເມຍ ຈັກເມຍຢູ່ຈັ່ງໃດຢູ່ບ້ານ ມີແຕ່ວ່າເອົາລູກ ເອົາລູກນັ້ນເນາະ. ເອີ ບັດຊິເມືອ ບັດເງິນບໍ່ທັນຈົບ ຄ່າຍົນ ເມືອບັດເສຍນາ ເຂົາຍຶດເດ້ໃບຕາດິນ. ແມ່ນບໍ່? ແມ່ນບໍ່? ເມືອ ບັດເມືອບັດເມຍຫາຍບັດນີ້ ຕາຍ. ຂຳໆເດີພີ່ນ້ອງເອີຍ ຕົວນີ້ຢ່າຊິໄປເຮັດຈິງເດີ ມັນບໍ່ມີ ບໍ່ແມ່ນ ມັນບໍ່ແມ່ນ ບໍ່ແມ່ນເລື່ອງຈິງເນາະ. ເອີ ມັນບໍ່ແມ່ນໃນຢູ່ໃນນັ້ນເດີ. ແຕ່ຖາມວ່າເລື່ອງຈິງມັນມີ ມີ ມີ ແຕ່ສຳລັບເຮົານີ້ຍັງບໍ່ທັນພໍ້. ເອົາ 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 ທາງນີ້ເດ້ ເປັນຈັ່ງໃດ? ໂສດ ບໍ່ມີເມຍເພິ່ນນີ້ ໂສດ ໂສດ. ທາງນີ້ຍັງໂສດຢູ່ນີ້ ທາງນີ້ຍັງໂສດ. ຕາຍແລ້ວ ເອົາ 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 ກວ້າງທ້ອງເນາະ. ໂອເຄ ພີ່ນ້ອງເນາະ ເຮຮາປາຕີ້ທຳມະດາ. ຈົບລົງສ່ຳນີ້ກໍໄດ້ ພີ່ນ້ອງ. ຂໍຂອບໃຈພີ່ນ້ອງ. ນີ້ລະ ແຮງງານລາວໃນເກົາຫຼີ ນີ້ແຫຼະ.